ເຄຍເອົາ ເຄຍເອົາ ເອົາໄມ້ລູກ ເດ້ໄມ້ ເອົາມືນີ້ແຫຼະ ເດ້ໄມ້ໃສ່ ເອົາມືນີ້ແຫຼະ ເປັນຫຍັງ ເອົາມືກໍໄດ້ ນີ້ໆໆ ໄມ້ນີ້ ເຫັນໄມ້ເກາະນະ. ເດ້ເຫັນ ແຕ່ວ່າແລ້ວມັນໄໝ້. ເອົາ ເປີດພາບມາ ບາດນີ້ກະຍາມທ່ຽງໆ ພີ່ນ້ອງ ຕອນນີ້ເຮົາກະມາແຕ່ໄຮ່ເນາະພີ່ນ້ອງ ມາແຕ່ຕັດລຳມັນຄືເກົ່າພີ່ນ້ອງ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົາ ຕອນນີ້ກະຮອດເຮືອນຮອດຊານແລ້ວ ກະຊິເບິ່ງກ່ອນ ນ້ອງໄຊເພິ່ນເຮັດກິນຫຍັງເນາະພີ່ນ້ອງ. ເອົາ ກະຊິລຸ້ນເບິ່ງນຳກັນ ເພາະວ່າເພິ່ນກະບໍ່ໄດ້ມີເວລາເຮັດກິນນີ້ແຫຼະ ເພາະວ່າເພິ່ນເອົານ້ອງເນາະ. ທາງເຮົາກະໄປສວນເນາະ. ເປີດພາບມາດຽວນີ້ເນາະ ກະກຳລັງຊິຂົ້ວໜູເນາະພີ່ນ້ອງ. ພໍ່ກໍມາແຕ່ໄຮ່ແຕ່ສວນຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ນີ້ພີ່ນ້ອງ ນີ້ໜູ ໜູຂ້ອຍນີ້ ດຽວປ້າໄປຕໍ່ ສະບາຍດີ. ຫຼັງຈາກມາແຕ່ຕັດລຳມັນແລ້ວກະພັກຜ່ອນເນາະ ເບິ່ງນ້ອງໄຊຈູດຂີ້ເຫຍື້ອ ຈູດບ່ອນທີ່ເພິ່ນເຮັດຮົ້ວນີ້ແຫຼະພີ່ນ້ອງ. ໂຕນີ້ໃຜຈູດໂຕນີ້ວານນີ້? ແມ່. ບໍ່ໄໝ້ເນາະ. ໂດຍ. ເພາະວ່າມັນຍັງບໍ່ແຫ້ງປານໃດ ມື້ນີ້ກະຊິໄໝ້ຢູ່ ຈູດ ໄປ ໄປ. ນີ້ ເອົາໄວ້ ດູແລະຈຳເອົາໄວ້ໄປເຮັດເນາະ. ພຸ້ນ ຄວັນຕວດໆແລ້ວໃສ ໄຟກວດ ວ່າຄວັນຕວດໆແລ້ວ ລຸກແລ້ວໄຟເຈົ້າ ຄິດວ່າຄົນໄປຕວດ. ໄດ້ລຸກແລ້ວເດ້ນີ້ກະ ລຸກແລ້ວ ລຸກແລ້ວໃສ ລຸກບາດນີ້ເຫັນ. ລິກໆ ທີ່ມັນລະເບີດ. ເອົາໂຕນັ້ນຈູດເບິ່ງ ເດ້ໂຕຫຍ້າຫັ້ນຍັງຢູ່ ຈູດມາເລີຍຫຍ້າຫັ້ນ ລາຄາ ແມ່ນ ບໍ່ເປັນຫຍັງກໍໄດ້. ດຶງດາບອອກເປັນລະ ລະເບີດຕຸ່ມນີ້ຕາຍໝົດ. ຈູດໄໝ້ແລ້ວ ຈັ່ງນັ້ນກະຊິເຮັດນານແລະນານຜັກເນາະ ແລ້ວກະຊິຝັງຫຼັກເນາະ ໃສ່ ໂດຍ ຝັງຫຼັກແລ້ວຈັ່ງນັ້ນ ຂ້ອຍນີ້ແຫຼະຊິເຮັດນານ ແມ່ນ ເຮົາກັບແມ່ ເອົາຈົກເອົາຫຍັງ ເຈົ້າຝັງຫຼັກ ແມ່ນ ປຸກຂຶ້ນບໍ່ໄໝ້ ບໍ່ໄໝ້ປານ ບໍ່ເປັນຫຍັງ ໝ່ອງໃດບໍ່ໄໝ້ກໍຈູດອີກ. ເອົາໂລດ ເອົາຫຼາຍໆໂລດໂຕນັ້ນ ຈູດມາເລີຍ ຈັ່ງໜ້ອຍກ່ອນ ຈູດເທື່ອລະເລັກເທື່ອລະໜ້ອຍ ມັນບໍ່ໄໝ້ກໍຈູດອີກ. ຂ້ອຍສະຫຼາດພໍແຮງ. ຈຸດມັນເລີຍນະ ຈຸດບາດດຽວເລີຍນະ. ບໍ່ວ່າຄັນມັນໄດ້ ນີ້ມັນບໍ່ແຮງ ເບິ່ງນີ້ ນີ້ ນີ້ ຍັງຂຽວຢູ່. ໄປເອົາອີກຕົວນັ້ນແລ້ວກໍຈູດມັນ. ຫຍ້າຄາຕົວນັ້ນ. ແມ່ນແຫຼະ ຫຍ້າຄາຫັ້ນແຫຼະ. ໃຫ້ມັນລຸກແຮງໆ ແລ້ວມັນໄໝ້ໂລດ. ແບບນີ້ມັນບໍ່ໄໝ້ ໃຫ້ມັນລຸກໄຟ ຕວດ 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 ແລ້ວກໍມັນໄໝ້. ມາ ບັດນີ້ ເອົາໝົດນີ້ເລີຍບໍ່? ແມ່ນ ຈູດໝົດເລີຍ. ກະປະຢູ່ຫັ້ນໂລດແຫຼະ ໃຫ້ມັນໄໝ້ເດີ. ປະຢູ່ລຸ່ມເລີຍລູກ. ຢູ່ລຸ່ມຈັ່ງໃດ? ນີ້ໆ ປະຢູ່ຫັ້ນໂລດເດີ. ນີ້ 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 ອັດປະກະລະປົກນີ້ ລະເບີດ ລະເບີດ. ຖ່າຍໃນມັນທັງເລີຍນະ ປືນຊັອດເລີຍ. ເຕະມາອັດຕະກີ້ຄືຖ່າຍ. ເດ້ ເຫັນ ມັນລຸກ ເຫັນ. ເອົາອີກ ເອົາອີກ ຢ້ານມັນບໍ່ລຸກ. ເຈົ້າຈົ່ງໄວ້ເຮັດລະໜ້ອຍລະໜ້ອຍ ມັນກໍບໍ່ລຸກ. ເດ້ ເອົາຕົວນັ້ນລູກ ເຄຍໝົດເລີຍຕົວນັ້ນ. ແມ່ນໆ. ເຮັດແຕ່ມື້ນັ້ນແຫຼະ ແຕ່ວ່າມັນຍັງບໍ່ແຫ້ງ ເຮົາກະຖ້າໃຫ້ມັນແຫ້ງແລ້ວເຮົາຊິຈູດ ຈູດແລ້ວເຮົາກໍຈະເຮັດນ້ຳຜັດ. ຫຼັກເຮົາມີຮຽບຮ້ອຍແລ້ວ ຍັງແຕ່ຊິພັງຫຼັກ. ເລີ່ມເຮັດແລ້ວນີ້ ຈາກມາແຕ່ຕັດລະມັນກະຊິເຮັດສວນກ່ອນ ເຮັດສວນຜັກສວນຫຍ້າກ່ອນພີ່ນ້ອງ. ປູກໝາກແຕງ ປູກສາລີ ປູກບໍ່ສາລີໃສ? ເຈົ້າຊິປູກຫຍັງນີ້? ປູກໝາກແຕງ ປູກຜັກກາດ ຜັກບົວ ຜັກຫອມ ຜັກທຽມ. ບັນຍາກາດກໍຄືຝົນຊິຕົກນີ້ແຫຼະພີ່ນ້ອງ. ມື້ເຊົ້ານີ້ກໍຝົນຕົກໜ້ອຍໜຶ່ງ. ມາຖ່າຍແຕ່ຄລິບ ແຕ່ກີ້ຄລິບວ່າ ມື້ເຊົ້າ. ແມ່ນແຫຼະ ເຈົ້າເຄຍແບບນັ້ນແຫຼະ ຄັນເຈົ້າບໍ່ເຄຍແລ້ວມັນມອດ. ເພາະວ່າມັນຍັງບໍ່ແຫ້ງນະ ເຮົາບໍ່ຢາກພາວຢາກເຮັດແດ່. ຮຽບຮ້ອຍ. ພຸ້ນຄວັນ ຄວັນມັນຂຶ້ນໄປ ມັນຂຶ້ນໄປອາກາດ ມັນເປັນຄວັນກ້ອນເມກເນາະ. ແມ່ນ. ໜ້ອຍເຮົາອະນາໄມໝົດແທ້ນີ້ ໃຊ່ ໜ້ອຍເຮົາຖາງໝົດແທ້ນີ້ ຖາງອະນາໄມໝົດ ໃຫ້ສະອາດ. ມີຈັກກະຕັດແລ້ວ. ຫັ້ນ ມັນມອດແລ້ວ ເຫັນບໍ່? ເອີ ຍັງບໍ່ມອດເນາະ. ເປະກະດິບກະເຮັບສະວິລົງປະ. ນີ້ພີ່ນ້ອງເອີຍ.ເອົາ ໃສ່ເບິ່ງແດ່ເດີລູກ. ເອົາໄມ້ເກາະກ່ອນພີ່ນ້ອງເອີຍ. ເອົາ ເອົາ ເອົາ. ແມ່ນເດ້. ບໍ່ມີໝ່ອງຫາຍໃຈ. ບໍ່ມີ ກະຢູ່ໄກຫຼາຍ ຢູ່ໃກ້ໆກະໄດ້. ໄດ້ແລ້ວ ສ່ຳນັ້ນໄໝ້ແລ້ວ. ຍັງແຫຼະບໍ່? ຕ້ອງເຮັດໃຫ້ມັນໄໝ້ເນາະມື້ນີ້. ກິນເຂົ້າແລ້ວເຈົ້າ? ເຢ້ ນ້ອງກິນເຂົ້າແລ້ວລູກ? ກິນແລ້ວ. ນຸດດາກິນເຂົ້າແລ້ວ? ໂດຍ ຂ້ອຍປ້ອນ. ໝ່ອງນີ້ກໍຈຸດຢູ່ນີ້ອີກເນາະພໍ່? ແມ່ນໆ ຈຸດຢູ່ຫັ້ນນະ. ຈຸດ ດຽວ ຫາກັບໄຜ ກັບໄຜເອົາໄວ້ຢູ່ນີ້. ແມ່ນຫຍັງເບິດລະ? ໂອ້ ນ້ອງເພິ່ນກະດີໃຈເຫັນເອື້ອຍຈູດ. ເຈົ້າກໍຢາກລົງ ບໍ່ລົງນະ. ໂຕນີ້ເຮົາຕ້ອງຫ້າມແລ້ວນີ້ ໃສ່ ຄອນໂຕນີ້ ງັດອອກແລ້ວ. ໄດ້ແລ້ວ ໃສ່ໄດ້ແລ້ວ ມັນລຸກແລ້ວເດ້. ນອນເຮັດໄດ້. ໂອ້ຍ ນ້ອງຕາຍກ່ອນ. ໄດ້ ຫາຍແລ້ວນ້ຳ ໃສ່ຕູ້ເຢັນແລ້ວ ໃສ່ກະຕຸກຊື່ໆ. ຍັງບໍ່ໄດ້ໃສ່ຕູ້ເຢັນບໍ່? ປະຢູ່ຫັ້ນຈັກໜ້ອຍກ່ອນກໍໄດ້. ມົດແດງໄຟ ຫຼາຍ ຫຼາຍແຮງອີ່ຫຼີມົດແດງໄຟ. ໃສ່ເບິ່ງມົດແດງໄຟນີ້ ໃສ່ ເຫັນເຈົ້າຕອງນີ້ ຈະເອົາໂລດໄຟຫັ້ນ ເດ້ໄຟຕົວນັ້ນຫັ້ນ ເຈົ້າຈະໃສ່ໂລດ. ໃສ່ຈຸດ ມົດ ມົດຫຼາຍອີ່ຫຼີພີ່ນ້ອງ ມົດແດງໄຟນີ້ ເຈັບອີ່ຫຼີມົດແດງໄຟນີ້. ໄດ້ແລ້ວ ໄດ້ແລ້ວ ໃສ່ ອາຫານມັນຕົກໝົດ ເຂ່ຍ ເຂ່ຍມັນຕົກແລ້ວ. ພຸ້ນເອົາຕົວນັ້ນໄວ້ ພຸ້ນເອົາຕົວນັ້ນ ເອົາໄວ້ນຳໃສ່ນີ້. ນີ້ ນີ້ ຈຸດໝ່ອງນີ້ໄວ້ ນີ້ ມີແຕ່ມັນ. ມັນກໍເມົານີ້ຄ່ະ. ຕ້ອງເປັນຂອງເຈົ້ານາ. ໃສ່ໂລດ ຢູ່ຫັ້ນມົດຫຼາຍເລີຍ. ຂ້ອຍນີ້ແຫຼະຫາຍໃຈເປັນຂອງຕົວເອງ ຢືນບົນຖະໜົນ ຄົນສຳພັນ ລຳພັງ. ເອົາແລ້ວ ໂທລະສັບອັນນີ້ກໍໄດ້ ແບັດໝົດແລ້ວ. ດັ່ງເສດຟ້າທີ່ຖືກລົມພັດມາ ໄກຈາກສາວຈົນຢືນ ເຮີ້ຍ ຄົນຂັບ ເອົາເລີຍ. ອ້າວ ສຳລັບຄລິບນີ້ກໍຂໍໃຫ້ວຽງຈົບຄລິບສ່ຳນີ້ເດີ. ຂອບບຸນຂອບຄຸນທ່ານຜູ້ໃຫຍ່ໃຈດີທີ່ຕິດຕາມ ແລະ ຮັບຊົມເນາະ. ສະບາຍດີເດີ ບາຍບາຍ.